ຈັດໄປອີກໜຶ່ງເກມສຳລັບເທດສະການຫຼຸດລາຄາຕັ້ງແຕ່ວັນທີ 17 ຫາວັນທີ 21 ຂອງແອັບ Steam ເປັນແອັບອັນດັບໜຶ່ງຂອງໂລກໃນການຊື້ເກມແບບຖືກລິຂະສິດ. ຖ້າແມ່ນໃຜຢາກອຸດໜູນເກມແທ້ແບບບໍ່ໄດ້ຫຼິ້ນເກມເຖື່ອນ ສາມາດມາຊື້ໃນແອັບໂຕນີ້ໄດ້. ມື້ນີ້ຈະມາຈັດເອົາ FIFA 25 ຫຼືວ່າ FC 25 ມັນປ່ຽນຊື່ແລ້ວເນາະ, ແຕ່ກ່ອນເອີ້ນວ່າ FIFA ປັດຈຸບັນເຂົາເຈົ້າປ່ຽນຊື່ມາເປັນ FC 25 ແລ້ວ. ໂຕນີ້ລາຄາເປີດໂຕ ຫຼືວ່າລາຄາເຕັມ 69.99 ໂດລາ ຫຼືວ່າປະມານລ້ານປາຍ, ຫຼຸດລາຄາ 70% ເຫຼືອພຽງ 20.99 ໂດລາ, ຕີເປັນເງິນກີບກໍປະມານ 500,000 ກີບ. ແຕ່ກໍຄຸ້ມເນາະ ເພາະວ່າເກມມັນຫາກໍອອກ, ເກມຫາກໍອອກຫວ່າງປະມານເດືອນ 10 ຂອງປີກາຍນີ້, ດຽວເດືອນ 10 ຂອງປີນີ້ກໍໜ້າຈະອອກພາກໃໝ່. ແຕ່ກໍຍັງເຫຼືອເວລາຫຼິ້ນອີກເຫຼືອເຟືອເນາະ, ເຫຼືອເວລາຫຼິ້ນອີກປະມານ 6-7 ເດືອນ, ເພາະວ່າເກມ FIFA ປີໜຶ່ງມັນຈະອອກເທື່ອໜຶ່ງ, ເຂົາເຈົ້າຈະອັບແພັດໄປເລື້ອຍໆ. ສຳລັບໂຕຂອງເຮົາຄິດວ່າ FIFA ນີ້ຊິມ່ວນກວ່າອີກຄ້າຍໜຶ່ງພໍສົມຄວນ, ເພາະວ່າເຮົາບໍ່ຖະໜັດປານໃດອີກຄ້າຍໜຶ່ງ. FIFA 25 ຫຼືວ່າ FC 25 ກໍຖືວ່າກິນສະເປັກພໍສົມຄວນ, ກາດຈໍອອນບອດກໍຖືວ່າເກືອບບໍ່ໄຫວ, ແຕ່ກໍພໍຖູໆໄຖໆໄດ້ຢູ່. ແຕ່ຖ້າແນະນຳອີ່ຫຼີໃຫ້ຫຼິ້ນແບບມີກາດຈໍແຍກ, ສຳລັບໃຜທີ່ຍັງບໍ່ມີຄອມສາມາດມາຈັດສະເປັກນຳຮ້ານເຮົາໄດ້ ຫຼືວ່າມາຊື້ໂຕທີ່ພ້ອມຂາຍໄດ້ເລີຍ, ມີຫຼາຍສະເປັກຫຼາຍລາຄາ.